ວັນນີ້ເຮົາເບິ່ງບັນຍາກາດຢູ່ທີ່ເດຍເນາະ ເຮົາມາເບິ່ງຮອຍກຽນແຕ່ສະໄໝພຸດທະການ ແລະ ສະໄໝພະພຸດທະເຈົ້າ ຫຼືວ່າສະໄໝເຈົ້າພິມພິສານເປັນພໍ່ຄ້າເນາະ ແຕ່ສະໄໝຕະກີ້. ແຕ່ເຮົາກໍພໍດີໄດ້ມາເຫັນ ເຮົາຊິຖ່າຍພາບໃຫ້ເບິ່ງທຸກຄົນ ມາເບິ່ງຮອຍກຽນແຕ່ສະໄໝນັ້ນ. ກຽນນີ້ຈະເປັນກຽນທີ່ເຂົາໃຊ້ໃນການຄ້າຂາຍໃນສະໄໝນັ້ນເນາະ ມັນຈະເປັນປະມານນີ້ເລີຍ ນີ້ຈະເປັນຫຼຸມເປັນອັນນີ້ ກໍຖືວ່າສະໝ່ຳສະເໝີເລີຍ ໜ້າຈະແມ່ນຮອຍກຽນນັ້ນລະ ເພາະວ່າທັງສອງເບື້ອງຈະເປັນແບບຮອຍປະເພດນີ້ແຫຼະ ແບບນີ້ເລີຍເດີ ນີ້ ເລິກໆ ເລິກໆ ແລ້ວກໍເປັນຮ່ອງສອງຮ່ອງ ຄືຮອຍລົດນັ້ນລະ. ໂອ້ ຖືວ່າການລຳລຽງສະໄໝນັ້ນແມ່ນ 500 ເຫຼັ້ມ ຄືເພິ່ນວ່ານະ 500 ເຫຼັ້ມ ມາແຕ່ພຸ້ນ. ສະໄໝແຕ່ກີ້ໜ້າຈະເປັນຫີນອ່ອນ ຫີນມັນຈະບໍ່ແຂງ ມັນຈະບໍ່ຖືກແດດຖືກຫຍັງຫຼາຍບໍ ຫຼືວ່າປະມານໃດ. ຖືວ່າຫຼຸມເລິກອີ່ຫຼີເດ້ ຫຼາຍຍາວ ຫຼາຍຮ້ອຍໂລ ແຕ່ວ່າຈະເປັນຮອຍແຕ່ເຂດນີ້ ເພາະວ່າມັນເປັນຮອຍຫີນເດ້ ພວກຄ້າຕ່າງໆທີ່ເພິ່ນມາແລ້ວເປັນຫີນທີ່ລະລຶກ. ຢູ່ເມືອງລາຊະຄຶເນາະ ເມືອງລາຊະຄຶ. ຄລິບນີ້ຈົບເທົ່ານີ້.